ເກີດນີ້ແຫຼະ ແນວໃດມັນຊິຈົບຊິດີ ເຮັດແນວໃດ ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນຊິແພງ. ແມ່ນ. ເຈົ້າບອກນຳເດີ. ແມ່ນ. ເພາະວ່າເຮົາກໍຫາກະຮູ້ລາວຫັ້ນນະ ເຮົາກໍບໍ່ຈັກລາວເຮົາ ເຈົ້າຊ້ຳ ເຈົ້າຜູ້ຮູ້ຈັກດີ ຄັນວ່າແນວບໍ່ດີ ແນວມັນອັນນັ້ນລະໃຫ້ບອກ ໃຫ້ເລີກໄດ້ລະໃຫ້ເລີກແຕ່ດຽວນີ້. ແມ່ນ. ເພາະວ່າດຽວນີ້ນະ ຖ້າຂ້ອຍຖ່າຍຄລິບລົງໄປນະ ຜູ້ຫຼັກຜູ້ໃຫຍ່ເພິ່ນສັງເກດອອກໄດ໋ ເຮັດຫຍັງເຮັດຫຍັງ. ແມ່ນ ຄວາມ ຫຼາຍຄົນເບິ່ງໄດ໋ປ້າເອີຍ. ແມ່ນ. ເຈົ້າບອກນຳເດີ ເພາະວ່າເຮົາໄດ້ດີແລ້ວ ຢາກໃຫ້ດີຕົ້ນ. ແມ່ນ. ເນາະ ແຕ່ສະເໝີ ແຕ່ດີຕົ້ນດີປາຍໄປເລື້ອຍໆ ແຕ່ນະ ບໍ່ໃຫ້ ດຽວນີ້ໄປກໍ ແມ່ຊິເລົ່າລູກເອີຍ ຜົວນັ້ນຢາກໄດ້ດຸດນີ້ ແມ່ຍັງແພງ ແມ່ລ້ຽງຈ້າງ. ລ້ຽງຈ້າງລະບາດນີ້ຫາກະແຜ່ພາຍຢາຍກວ້າງເລີຍ ແມ່ລະເອົາໄວ້ສາກ່ອນ. ອັນນະ ບາດນີ້ເລີຍ ລູກໄດ້ລູກ ເພາະວ່າກໍຍັງບໍ່ແລ້ວ. ຄືວ່າລະເນາະ ງົວນີ້ຄູ່ມື້ນີ້ຂາຍເປັນ 10 ໂຕ ຍັງບໍ່ໄດ້ລົດຈັກຄັນໜຶ່ງ. ມັນບໍ່ແພງລູກເອີຍ ອ້າວ ໂຕລະ 3000 4000 ສ່ວນຫຼາຍ. ແມ່ນ. ໂຕບັກໃຫຍ່ໆກໍໄດ້ 5000 ເບິດແມ່ 4000 ນະ. ແລະແມ່ກໍຍັງບໍ່ທັນໄດ້ຂາຍ. ຊິໄດ້ ກວ່າຊິໄດ້ເງິນຮອດ 30000 ບາດນີ້ເບິດເປັນ 10 ໂຕ. ຊິພໍບໍ່ເງິນລົດແມ່? ງົວບັດມີເທົ່ານີ້ ຊິໄປຂາຍແລ້ວແຮງເບິດເນາະ. ງົວແປດໂຕ. ບໍ່ພໍຊ້ຳເນາະ. ນີ້ ຊິພໍເນາະ. ຄັນໜຶ່ງມັນ 26000 ບໍ່ ບໍ່ຈ້ອຍ ລົດຮາໂບທຳມະດານີ້. ນີ້ 26000 ເກືອບສາມ 26000 27000 ນີ້ແຫຼະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ເປີດພາບຂຶ້ນກໍຢູ່ເຮືອນປະເສີດເດີ ຢູ່ທາງບໍ່ແສນລາວເມືອແລ້ວ ພີ່ນ້ອງ ຝົນຕົກແຮງ ລາວສັດວົງໆ ເມືອແລ້ວບາດນີ້ ເອົາຈິດຍັງບໍ່ໄດ້ເມືອ ພີ່ນ້ອງເອີຍ ຝົນຕົກແຮງ ພີ່ນ້ອງເອີຍ ຕອນນີ້ ບ່າວວັດຂີ່ລົດຈັກມາກັບບ່າວຈ້ອຍ ມັນບໍ່ມີເງິນເຕີມນ້ຳມັນແລ້ວ ພີ່ນ້ອງເອີຍ ຂີ່ລົດຈັກມາ ຍາມຝົນລຳບາກອີກ ບາດນີ້ເມືອກໍບໍ່ໄດ້ ມັນສຸດຄວາມຄິດ ມາຂໍຫຼົບຝົນນຳປະເສີດ ພີ່ນ້ອງເອີຍ ນີ້ເດ້ ສະບາຍດີເດີປະເສີດເດີ. ເອົາ ຕົ້ມຫຍັງອັນນີ້? ຕົ້ມໜໍ່ໄມ້. ໂອ້ ໄປຫາໜໍ່ໄມ້ອີກແລ້ວ. ແມ່ນ. ອ້າວ ແກງເບື່ອທະເພິ່ນເຕັມໝໍ້ນັ້ນ. ຕິດໄມແດ່ເດີ. ມື້ນີ້ຈັກວ່າຊິແຮງແດ່ ໄປແດ່ມື້ນີ້ເນາະ. ຊິໄດ້ ຄ່ຳໆ ແລ້ວຊິໄດ້ນ້ຳ. ຝົນຕົກ ຂ້ອຍ ແຕ່ຂ້ອຍຍັງເຕັງລະເມືອບໍ່ໄດ້ ບາດນີ້ ແມ່ນ ເຮັດແນວໃດ ນອນພີ້ບໍ່? ນອນພີ້. ໂອ້ຍ ບາດນີ້ບໍ່ຈ້ອຍ ລົມຢູ່ດອກນ້ອຍ ເຮືອນຫຼັງໜຶ່ງເລີຍ. ເຮືອນຫຼັງໃຫຍ່ຢູ່ເນາະ. ເອີ ເຮືອນຫຼັງໃຫຍ່ເລີຍ. ໂອ້ຍ ເປັນໃດ ບໍ່ໄດ້ດຳນາບໍ່ຊະມື້ນີ້? ດຳແນ່ນະ. ອໍ ກໍດຳວ່າກົງຍາງແນ່ ດູດໃສ່. ຂຶ້ນມາພີ້ແລ້ວເນາະ ອີກບໍ່ກີ່ມື້ກໍແລ້ວແຫຼະ ຄັນມີນ້ຳ. ເອີ ບໍ່ມີກໍແມ່ນຊິດູດໃຫ້ມັນແລ້ວ. ດູດຢູ່ຮອດພີ້ ບັດໄຮ່ໂຕບໍ່ໄດ້ໄຖຫຸດ. ເອີ ບໍ່ແມ່ນຂອງຂ້ອຍນະ. ຂອງເຂົາເນາະ. ເອີ. ເຂົາກໍດຳທຸກປີຢູ່. ດຳຄູ່ປີ. ໂອ້ ເຂົາເຈົ້າຍັງບໍ່ແລ້ວ ດຳເບິດເລີຍ ແຄມທາງມັນ ເຂົາເຈົ້າມານັ້ນກໍ ເຂົາກໍດຳ ເດືອນ 9 ເຂົາດຳ. ຝົນຕົກແບບນີ້ນີ້ ຝົນໄຫຼກັນ. ລູກບ່າວຄຳຫຼ້ານີ້ຈັກຊິຢູ່ແນວໃດເນາະ ແຂ່ງຝົນແລ້ວໄປສັກນ້ຳຊ່ອຍພໍ່ແບບນະ ມັນມັກແຂ່ງຝົນເດ້ໝໍນະເນາະ. ວ່າແຕ່ບໍ່ເວົ້າ ກັບມັນໄຫ້ ມັນຢາກຮ້າຍ ວ່າແຕ່ອ້າຍພໍ່ຕົວເອງວ່າໄປແມ່ນະ ເຮົາບໍ່ໄປ ເຮົາບໍ່ໄປ ມັນດຶງລົງມາ. ອໍ ເປັນໃດຊະ ເພິ່ນຢູ່ນຳເຈົ້າບໍ່ໄດ້ດື້ບໍ່ປະ? ອັນຕະກີ້ບໍ່ດື້ລູກເອີຍ ແຕ່ຂ້າຖ້າເຈົ້າມານີ້. ອໍ ດື້ ມັນມີຜູ້ເອົາໃຈມັນ. ຕ້ອງບອກນຳໄດ໋ ບໍ່ໄດ້ ບອກກໍບໍ່ໄດ້ລູກເອີຍ. ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຄລິບເຫັນດື້ເອົາແຕ່ໃຈ ມັນກໍບໍ່ ເພິ່ນກໍບໍ່ແພງທັງມວນເດ້ເຮີ້ຍ. ແມ່ນນີ້. ຕ້ອງບອກເອົານຳຫຼັງໄມເດີ. ແຕ່ຂ້າຖ້າເຈົ້າມານັ້ນແຫຼະ ແມ່ກໍບອກ ບາດນີ້ມັນແຮງເວົ້າ ອ້າຍມາກ່ອນຊິບອກ ໂອ້ຍ ຂ້ອຍບໍ່ຢ້ານອ້າຍເຈົ້າດື້ ອ້າຍເຈົ້າກໍຊິຕີຄືກັນວ່າ. ອ້າຍ ຄັນເຈົ້າດື້ວັດນີ້ວ່າ ຕ້ອງຂູ່ໄວ້ ເອົາຕຳຫຼວດຕຳລີມາຈັບໂລດ ບອກ. ຕະກີ້ນັ້ນບໍ່ລູກ ດອກໄມ້ອັນໜຶ່ງມັນກໍຈີ່ຈ້ຳກິນ. ອັນນີ້ນັ້ນຄືນເຊົ້ານີ້ນັ້ນ ອູ້ດອກໄມ້ແມ່ອູ້ເລີຍ ແຕ່ງພາເຂົ້າອອກມາແລ້ວເອົາໄວ້ກິນ ເອົາໄວ້ໃຫ້ພໍ່ມຶງກິນ ເອົາໄປຖອກຖິ້ມຄວາຈ້ຳນຳກໍບໍ່ໄດ້ ຕົວເອງເປະເລີຍ. ນ້ອງແມັກອັນໃດ? ບັກແມັກພວກອັນນັ້ນແຫຼະ ເອົາໄປຖອກລົງຊານພຸ້ນ ຈັບຖ້ວຍໄປຖອກຖິ້ມເລີຍ. ເອີ ແຕ່ວ່າມຶງເອົານິໄສມາແຕ່ໃສວະ? ເລີ່ມດື້ນະ ແບບວ່າ ເອີ ແບບມີຜົວເອົາໃຈ ແບບວ່າ ນັ້ນ ໄດ້ຫັ້ນ ແລ້ວ ຂ້ອຍບອກພໍ່ມັນຢູ່ ໃຫ້ບອກເອົາເດີວ່າ ແນວໃດມັນຊິຈົບຊິງາມ ຜູ້ຫຼັກຜູ້ໃຫຍ່ ເພິ່ນ ແມ່ນແຫຼະລູກເອີຍ ແມ່ນແຫຼະ ເນາະ. ຄວາມເຈົ້າບອກ ແມ່ກໍບອກ ແມ່ເວົ້າຄັນດື້ແລ້ວເພິ່ນບໍ່ເອົາຂະໜົມມາໃຫ້ໄດ໋. ຄັນເພິ່ນເອົາໃຫ້ກໍ ຂ້ອຍກໍບໍ່ໃຫ້ເຈົ້າ ເພິ່ນວ່າ ບໍ່ໃຫ້ກໍຢ່າ ເຕັງເວົ້າ ຄະແນນໂຕຢ່າດື້. ແລ້ວເດັກນ້ອຍໄປໃສເບິດໃນຖຽງດຽວນີ້? ຜູ້ນັ້ນໄປຍົວະຫຼານຜູ້ນັ້ນໃຫ້ ອີນີ້ໄປດຳນາ ອີໃຫຍ່ນະ. ຂອງເດັກນ້ອຍສອງໂຕ. ຄັນບໍ່ມີບັກນັ້ນ ບັກມັນນັ້ນໄປແລ້ວກໍ ເບິດແລ້ວເດັກນ້ອຍເນາະ. ຄັນບັກແມັກໄປເລີຍ ຄັນມັນຢູ່ເລີຍ ເຂົາຢູ່ນຳ ເດັກນ້ອຍນັ້ນກໍໄດ້. ອີນັ້ນໄປດຳນານຳແມ່ ນຳນ້າບ່າວ ນ້າບ່າວມາຊ່ອຍມື້ນີ້ ນ້າບ່າວຜູ້ເອົາເມຍບ້ານນາຄູ ຂ້ອຍເວົ້າແລ້ວ. ເພິ່ນແລ້ວແລ້ວ. ໂອ້ ໂຢ ເພິ່ນນ້ຳອຸດົມສົມບູນເນາະ. ແມ່ນລະ. ໃນນາກໍຫາມີນ້ຳຄືກັນແຫຼະ. ແມ່ນ ດຳກໍຍັງບໍ່ແລ້ວເຮືອນ. ແມ່ນ ອຸກເນາະ. ສິ້ນເດືອນນີ້ໜ້າຈະໃກ້ຄຽງຢູ່. ຈັ່ງວ່າຄັນຖ້າເຈົ້າມັນຍັງວ່າມີບາດແຮງບາດຄ່ອຍເນາະ. ແມ່ນ ເພິ່ນຖ້ວມບ້ານບ່າວຈ້ອຍເນາະ ບ່າວຈ້ອຍ. ແມ່ນ. ຖ້ວມແຕ່ບ່ອນຖ້ວມອະ. ອ້າວ ເຫັນເຂົາຖ່າຍລົງແຕ່ເພິ່ນແຕ່ເພີຢູ່. ແມ່ນ ສາວນັ້ນກໍເນາະ. ສາວບຸນນັ້ນກໍດີ. ຖ້ວມແຕ່ບ່ອນຖ້ວມ ບໍ່ຖ້ວມກໍບໍ່ຖ້ວມ ແຕ່ວ່າມັນກໍມີນ້ຳທຸກ ວ່າ ນັ້ນຢູ່ ພໍໄດ້ດຳຊ່ວງ ເພິ່ນເມືອກ່ອນວ່າຊິຢອກວ່າແສນ ໄປຊື້ນຳຜູ້ໃດຂອງຢູ່ດອກ ເຫັນເພິ່ນລົງຄລິບມາ ຊື້ຂອງ. ໂອ້ ເຫັນບ່າວແສນຊື້ຂອງ ຊື້ຂອງສອງໜ່ວຍວ່າ ໜ່ວຍ 25 ລາວໃຫ້ແສນໜຶ່ງ ໃຫ້ເຂົາເຈົ້ານັ້ນ. ມີແຕ່ວ່າ ກັບເຂົ້າພ້ອມໄດ໋. ເລື່ອງບ່າວຄຳຫຼ້ານີ້ ຝາກຝັງນຳປ້າເສີດນີ້ແຫຼະ ແນວໃດມັນຊິຈົບຊິດີ ເຮັດແນວໃດ ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນຊິແພງ. ແມ່ນ. ເຈົ້າບອກນຳເດີ. ແມ່ນ. ເພາະວ່າເຮົາກໍຫາກະຮູ້ລາວຫັ້ນນະ. ເຮົາກໍບໍ່ຈັກລາວ ເຮົາເຈົ້າຊ້ຳ ເຈົ້າຜູ້ຮູ້ຈັກດີ ຄັນວ່າແນວບໍ່ດີ ແນວມັນອັນນັ້ນລະໃຫ້ບອກ ໃຫ້ເລີກໄດ້ລະໃຫ້ເລີກແຕ່ດຽວນີ້. ແມ່ນ ແມ່ນ. ເພາະວ່າດຽວນີ້ນະ ຖ້າຂ້ອຍຖ່າຍຄລິບລົງໄປນະ ຜູ້ຫຼັກຜູ້ໃຫຍ່ເພິ່ນສັງເກດອອກໄດ໋ ເຮັດຫຍັງເຮັດຫຍັງ. ແມ່ນ ນະ ຄວາມ ຫຼາຍຄົນເບິ່ງໄດ໋ປ້າເອີຍ. ແມ່ນ. ເຈົ້າບອກນຳເດີ. ເພາະວ່າເຮົາໄດ້ດີແລ້ວ ຢາກໃຫ້ດີຕົ້ນ. ແມ່ນ. ເນາະ ແຕ່ສະເໝີ ແຕ່ດີຕົ້ນດີປາຍໄປເລື້ອຍໆ ແຕ່ນະ ດຽວນີ້ ບໍ່ໃຫ້ ໄປກໍຈັກເມື່ອໜ້າຫາຫົກວ່າ. ໂດຍ. ຫຼັງຈາກອອກໄປຈາກແມ່ ແມ່ກໍຊິບໍ່ຮູ້ຄືກັນແຫຼະ. ຫາກຊິໄປແນວນີ້ແຫຼະລູກເອີຍ ຂອງມັນວຽກແມ່ນບໍ່? ແມ່ນ. ມີແຕ່ບອກກໍໃສ່ໃຈລະຢ່າ ຄຳວ່າຊິໃສ່ໃຈນະ. ມັນເວົ້າວ່າຢ່າແລ້ວ. ຄົນເຮົານີ້ ຄັນສົມມຸດວ່າບໍ່ມີຜູ້ບອກຜູ້ເຕືອນ ລ່າເລີງ ສົມມຸດວ່າໄດ້ເງິນໃນຖົງໃນໄຖ່ມາເນາະ. ແມ່ນ. ໂອ້ ຄິດວ່າໄດ້ເງິນງ່າຍ ແມ່ນ ເຮັດໄປມາລິມມາລອຍບໍ່ໄດ້ເດ້ ຕ້ອງເຕືອນສະຕິນຳ. ແມ່ນ. ແຕ່ດຽວນີ້ນະ ເງິນຄຳກຳແກ້ວລະເພິ່ນໄວ້ໃຫ້ແມ່ ເພິ່ນໄປຖືເວີຍ. ອໍ. ແມ່ກໍໄວ້ໃສ່ຖົງໄວ້ນະ. ແລ້ວບາດນີ້ແຫຼະ ເພິ່ນວານນີ້ແຫຼະ ໂຕເອງວ່າ ໂອ້ຍ ໃຫ້ແມ່ຢືມແດ່ເດີ ເງິນຈັກ 200,000. ໂດຍ. ຊິຊື້ນ້ຳມັນ ເລີຍເພິ່ນໄປຊື້ໃຫ້ລູກເອີຍ. ເພິ່ນລະອອກໄປຊື້ໃຫ້ບາດນີ້ນະ ໝາຍເຈົ້າໃຊ້ເຈົ້າແທນ ເພິ່ນວ່າ. ໂອ້ ຢູ່ກິນນຳກັນເນາະ. ແມ່ນ. ແຕ່ເງິນຄຳນັ້ນແຫຼະ ຄຳວ່າຊາດຽວນີ້ລູກເອີຍ. ເພິ່ນລະມາໄວ້ນຳແມ່ ແຕ່ໝວກລູກ ໝວກໃຫ້ລູກ ໃຫ້ຜ່ານມານະ. ແຕ່ເພິ່ນເອົາຢູ່ ເອົາເລັກນ້ອຍໄປຊື້ຫັ້ນຊື້ນີ້ ຊື້ຫັ້ນຊື້ນີ້ລູກເພິ່ນກິນ. ເວລາໄປຫັ້ນໄປນີ້ນີ້ ປະເສີດຢືມລົດໃຜເກາະໄປ? ຢືມລົດເຮືອນຖຽງຫຼັງນັ້ນແຫຼະລູກ. ຖຽງຫຼັງນັ້ນ ວານນີ້ພໍ່ເຖົ້າໄປຢືມຫຼັງນັ້ນ. ໂອ້. ຢືມຖຽງຫຼັງນັ້ນແຫຼະ ມາຈອດໃນນີ້ນະ ໄປຊື້ນ້ຳມັນນະ. ຈຳເປັນໄດ້ລົດນີ້ເນາະ. ຈຳເປັນລູກເອີຍ ລາງເທື່ອກະມັນຈຳເປັນແລ້ວຈັ່ງໄປຢືມ ຄຳວ່າເລັກນ້ອຍເລັກ ຢ່າເອົາ. ມັນນ້ຳມູກນ້ຳມັນ. ຄືບໍ່ຂາຍງົວຊື້ເລີຍປະເສີດ? ແມ່ຊິເລົ່າລູກເອີຍ ຜົວນັ້ນຢາກໄດ້ດຸດນີ້ ແມ່ຍັງແພງ ແມ່ລ້ຽງຈ້າງ. ລ້ຽງຈ້າງລະບາດນີ້ຫາກະແພ້ພາຍຍາຍກວ້າງເລີຍ ແມ່ລະເອົາໄວ້ສາກ່ອນ. ອັນນາ ບາດນີ້ເລີຍ ລູກໄດ້ລູກ ເພາະວ່າ ກໍຍັງບໍ່ແລ້ວ ຄືວ່າລະເນາະ. ງົວນີ້ຄູ່ມື້ນີ້ຂາຍເປັນ 10 ໂຕ ຍັງບໍ່ໄດ້ລົດຈັກຄັນໜຶ່ງ. ມັນບໍ່ແພງລູກເອີຍ. ອ້າວ ໂຕລະ 3000 4000 ສ່ວນຫຼາຍ. ແມ່ນແຫຼະ ໂຕບັກໃຫຍ່ໆກໍໄດ້ 5000 ເບິດແມ່ 4000 ນະ. ແລະແມ່ກໍຍັງບໍ່ທັນໄດ້ຂາຍ ຊິໄດ້ ກວ່າຊິໄດ້ເງິນຮອດ 30,000 ບາດນີ້ເບິດເປັນ 10 ໂຕ ຊິພໍບໍ່ເງິນລົດແມ່? ງົວບັດມີເທົ່ານີ້ ຊິໄດ້ຂາຍແລ້ວແຮງເບິດເນາະ. ງົວແປດໂຕ ບໍ່ພໍຊ້ຳເນາະ. ນີ້ ຊື່ໆເນາະ. ຄັນໜຶ່ງມັນ 26,000 ບໍ່ ບໍ່ຈ່ອຍ? ລົດຮາໂບທຳມະດານີ້. ນີ້ 26,000 ເກືອບ 26,000 27,000 ນີ້ແຫຼະ ແລ້ວແຕ່ ພັນຫຼຽນ ແຕ່ລະລຸ້ນ ເນາະ. ໂອ້ຍ ບໍ່ມີ ຄັນຢາກໄປເສຍກະຫັນ FC ໃຈດີບໍ່ ຂ້ອຍຈະແກ້ລົດມາເຊີໄພ ເດ້ ຢາກໄປເສຍກະຫັນລົດໄຖນີ້ແຫຼະແມ່ນັ້ນ. ຮະ? ຄັນຢາກໄປຕະຫຼາດກະຫັນລົດໄຖນີ້ແຫຼະ ຄັນຢາກໄປໃສກະແມ່ນຫັນລົດໄຖແຫຼະ ແມ່ນສະຫຼະສິດ. ຄັນຍາມນີ້ພັດຄາຕີນເຫຼັກມັນຫັນບໍ່ໄດ້ຫັ້ນເດ້. ເອີ ບັດຢາກໄປບໍ່ງ່າຍເດ້ ຊິໄປສີເຂົ້າກະຫັນນັ້ນ ຫັນ ແລ້ວ ເອີ ຫັນແນ່ເນາະ. ເງິນບໍ່ໄດ້ໄປຫາມັນຍາກໄດ໋ເນາະ ກວ່າຊິໄດ້ລົດຄັນໜຶ່ງບໍ່ແມ່ນງ່າຍໆໄດ໋. ວ່າສາທຸລູກເອີຍ ລົດໄຖນີ້ກະຕັ້ງແຕ່ແມ່ປ່ຽນຄວາຍ ແມ່ຂອງແມ່ນີ້ແມ່ນ 11 ໂຕ ເພິ່ນປ່ຽນໃຫ້ ຈັ່ງໄດ້ລົດໄຖ. ແມ່ນ ຄວາຍເບິດ 11 ໂຕ 11 ໂຕ ຕາສາຍຄຳລູກເອີຍ ເອົາເມືອລຸດ ໆ ຕັ້ງແຕ່ກີ້ ແຕ່ກີ້. ເສຍດາຍຄວາຍເດ້ເນາະ. ບາດນີ້ຄວາຍແດ່ ງົວແດ່ ຄວາຍສາມ ບາດນີ້ມາລວມໃສ່ກັບງົວ 11 ໂຕ ຕາສາຍຄຳບ້ານເດື່ອເອົາເມືອລູກເອີຍ ເວົ້າຄວາມຈິງ. ໂດຍ ໂດຍ. ເອີ ໃຫ້ລາວໃຫ້ໄປເອົາຢູ່ຕະຫຼາດ. ກະແຕ່ພຸ້ນແລ້ວ ສາທຸ ລົດກະຄືວ່າແນວຄ້ຳຄູນມັນນານ້ອຍເນາະ ເຮົາໄປຍ່ອງມັນ. ເຮົາບໍ່ໄດ້ໃຊ້ມັນແບບ ແມ່ນ ໜັກນະ. ເອີ ບໍ່ທັນເຄີຍມີຈັກເທື່ອເລີຍບໍ່ ລົດຈັກນະ? ຖາມ ບໍ່ເຄີຍມີແລ້ວລູກ ຍັງບໍ່ເຄີຍມີຈັກເທື່ອເລີຍ. ລູກຊາຍກະເຂົາໄປຢູ່ນຳແມ່ເຖົ້າເຂົາ ກະແມ່ເຖົ້າເຂົາຊື້. ເອີ ຜູ້ນັ້ນກະຂີ່ຂອງພໍ່ເຖົ້າເຂົາ. ຂໍອະນຸຍາດຖາມເດີປະເສີດເດີ. ແມ່ນ. ແຕ່ຢູ່ກັນກັບຜົວມາໄດ້ຈັກປີແລ້ວ? ໂອ້ຍ ລູກເອີຍ ມັນບໍ່ວ່າຈັກປີ ມັນ 30 ກວ່າປີແລ້ວນະມາ. 30 ກວ່າປີ. ແມ່ນັ້ນ ຂໍອະນຸຍາດນຳເຈົ້າເດີ ໂດຍ ຄວາມຈິງສ້າງແຕ່ໄມ້ກະດ້າມຂຶ້ນ ແມ່ບໍ່ມີພໍ່ ມີແຕ່ແມ່ລ້ຽງລູກ ລ້ຽງລູກກຳພ້າ. ໂດຍ. ເອີ ແລະລູກນັ້ນກະບັກຜູ້ເພິ່ນຕາຍຢູ່ເມືອງໄທນະ ອັນນັ້ນແຫຼະໄຖນາໃຫ້ ຂ້ອຍກະໄຖເປັນແດ່ນາ ມັນຈຳເປັນເດ້. ໄຖລົດໄຖນີ້ໄດ໋ ໄຖໄມ້ ໄຖຄວາຍນະ. ແມ່ນ. ໂອ້ ຊິແມ່ນແລ້ວ ສະໄໝດຶກດຳບັນ. ເອີ ເວົ້າຄວາມຈິງ ບາດນີ້ກະຢູ່ມາແລ້ວ ອອກເຮືອນຈາກພໍ່ຈາກແມ່ ກະສ້າງແຕ່ໄມ້ກະດ້າມຂຶ້ນແມ່ນບໍ່? ແມ່ນ. ໂອ້ ໂອ້ ແລະ ກວ່າຊິໄດ້ລົດຄັນໜຶ່ງພັນຫຼຽນເນາະ ວ່າຈ້ອຍ. ແມ່ກະງຶດແຕ່ເຈົ້າຢູ່. ງຶດຫຍັງ? ງຶດໄດ້ລົດໄດ້ເຮືອຈົນງຶດ. ໂອ້ຍ ຢາກໄດ້ ຢາກໄດ້ບໍ່? ຢາກໄດ້ແບບເຂົາເຈົ້າໄປກິນແກ້ວກິນດອງ ແມ່ຍ່າງເດ້ລູກເອີຍ. ອໍ ຖ້າໄປບ້ານນອກໂພນສະຫວ່າງນີ້ຍ່າງລັດທົ່ງ ຍ່າງໄປໂພນສະຫວ່າງພຸ້ນ. ແມ່ນ. ໄປຮອດພຸ້ນລູກ ຮອດດອງພຸ້ນແລ້ວ. ໄກບໍ່ໄກ ບໍ່ມີລົດຈັກຂີ່ ເນາະ. ໝູ່ຈິ້ວເຈົ້າຈິ້ວເຈົ້າ ເຮົາກະຄຳໝູ່ຊວນແລ້ວແມ່ນໄດ້ໄປ ຄຳວ່າເຂົາແຜ່ບ້ານຕູມ ຍ່າກະຍະ ແມ່ກະຍ່າງເສັ້ນນີ້ແລ້ວ ເຖິງຕຶບ ຕະຫຼາດແມ່ກະຍ່າງໄປ ໄປບ້ານຕູມບໍ່ໄປ ປາໄລ່ມັນໄກ. ເອີ ຕະຫຼາດບ້ານຕູມ. ເອີ ໄປບ້ານຕູມ. ພີ່ນ້ອງ ຄັນມີຜູ້ໃຫ້ບ່າວວັດເປັນມາເຊີໄພລາວນີ້ ຄືຊິດີໃຈແທນລາວແຮງຂ້ອຍນະ. ມີປັນຍາເນາະ ລາວບໍ່ເຄີຍໄດ້ ໄປຄືກັນ. ບໍ່ມີປັນຍາ. ຂະໜາດສູ້ຍັງບໍ່ໄດ້ເລີຍ. ບໍ່ເຄີຍໄປຮັບຈ້າງທຳງານ. ເພື່ອຊິໄປໄດ້ລົດຄັນໜຶ່ງ ບໍ່ແມ່ນງ່າຍໆໄດ໋. ລົດຈັກຄັນເປັນຂອງໄທນີ້ແຮງອັນນັ້ນເນາະ. ລູກແມ່ນັ້ນກໍບໍ່ເຄີຍຂ້ຽວເຄີຍຂູດ ແຕ່ມັນຂູດຂ້ຽວກໍມັນບໍ່ໄດ້ເນາະ. ສາທຸບຸນຢູ່ອັນນັ້ນກັນເນາະ. ເອີ ບັດແລກເພິ່ນໄປເອົາລູກເອົາເມຍແລ້ວ ພໍ່ເຖົ້າເພິ່ນ ລົດຈັກນະ ເອົາລົດຮາວໂບທຳມະດາກໍໄດ້ນະ ຄັນລະ 26,000 ເນາະ ບໍ່ຈ້ອຍ. ຖ້າຊິເອົາພຽງມາເປັນ 26,000 ເນາະ ເອົາຄັກ ເງິນສອງສາມໝື່ນເນາະ. ຂ້ອຍກໍບໍ່ແມ່ນນະ ບໍ່ຄິດປະເສີດ ລາວຄືບໍ່ຂາຍງົວຊື້ ຂ້ອຍມື້ນອນຄິດຄືວ່າມີຢູ່ງົວ. ເຈົ້າຄິດ ຂ້ອຍກໍຄິດໄປທາງຂ້ອຍ ຂ້ອຍກໍຄິດວ່າ ຄັນຊິຂາຍງົວແລ້ວ ຊິເອົາຫຍັງເນາະ ບາດເຈັບເປັນເອັນອຸ່ນ ແຮງອັດຕະຄັດອີກ. ແມ່ນ ຄິດ ແມ່ນ ແມ່ນເດ້. ບາດນີ້ເຮົາກໍ ເຮົາບັດບໍ່ມີເນາະ ແອ່ນດຽວກັບຜົວເນາະເຮີ້ຍ. ບ່າວມອດວ່າ ຖ້າເຮົາບໍ່ມີບໍ່ລົດຈັກ ລາວກໍຄິດວ່າເຫັນງົວຄຳເຮົາຂາຍນີ້ ເຈັບເປັນເອັນອຸ່ນເອົາໃສເນາະ ຫັ້ນນະ. ບາດນີ້ເຮົາມີຂອງ ເຮົາໄປຢືມໝູ່ກໍໄດ້ເລີຍ ເອົາ ໝູ່ຊິກ້າມາເອົາຂອງ ບໍ່ເຫັນຢູ່ເນາະ. ຫັ້ນ ຄັນວ່າໝູ່ບໍ່ເຫັນຫຍັງນີ້ ໝູ່ບໍ່ຢາກໃຫ້ ຫາກແມ່ຄິດວ່າຄິດຜູ້ດຽວ. ແມ່ນ ແລ້ວ ມາເລົ່າສູ່ລູກຟັງ. ແມ່ນລະ ເພາະວ່າເຮົາບໍ່ມີທາງຫາ. ເອົ້າ ເພາະວ່າຄົນເຮົາມັນຕົ້ນທຶນໃຊ້ຊີວິດບໍ່ໄດ້ຄືກັນໄດ໋. ບາດນີ້ລາງປີກໍແມ່ອີ່ມເຂົ້າ ລາງປີແມ່ອີ່ມບັດຄິດມີຂອງ ແມ່ບັດຊິຂາຍຊື້ໃສ່ທ້ອງນະບາດນີ້. ອໍ ບໍ່ຄິດວ່າຊິຂາຍໃສ່ງົວໄດ໋. ຍັງກາກຸ້ມຢູ່ບໍ່ປີນີ້? ໂຍ່ ບໍ່ຮອດແລ້ວເດືອນ ຮອດແຕ່ເດືອນ ເອີ ນີ້ແຫຼະ. ເຫັນດີໄດ້ຂ້ອຍເປັນແຮງມາຫຸ້ມກິນນຳບາດ. ໂອ້ຍ ບໍ່ເປັນຫຍັງ ວັນດຽວກິນ. ຂ້ອຍລ້ຽງຄຳຫຼ້າກັນຍັງ ບໍ່ເປັນຫຍັງ ຄວາມດີມັນກິນບໍ່ເບິດດອກເນາະ. ແນ່ ເວົ້າງ່າຍໆຊະ. ກິນບໍ່ເບິດ ຈັ່ງວ່າຢູ່ ກິນແກງຖົ່ວດຽວເບິດ ເພິ່ນວ່າ ອີ່ພໍ່ອີ່ແມ່ຂ້ອຍສອນນະ. ໂດຍ. ໄກ່ຂຶ້ນເຮືອນບໍ່ພີໄດ໋ລູກເອີຍ ລາວເວົ້າ ຄົນຂີ້ຖີ່ບໍ່ຮັ່ງບໍ່ມີ. ໂດຍ. ເປັນໄດ໋ແມ່ຈັ່ງຂີ້ຖີ່ບໍ່ຮັ່ງ ເຮົາໄປເອົາໄປທາງໃດ ມັນບໍ່ຮັ່ງແລ້ວ ຈັກໜ້ອຍເຂົາດ່າລາວເວົ້າ. ຕາຍແລ້ວວ່າຂີ້ຖີ່ຫຼາຍ ຂໍອະນຸຍາດນຳເດີລາວ. ໂດຍ ໂດຍ ແມ່ນແຫຼະ ຄວາມເຈົ້າຢູ່ນະ ໄດ້ຍິນຢູ່. ແມ່ນໆໆ ແລ້ວບໍ່ໃຫ້ຂີ້ຖີ່ ແມ່ເວົ້າ ແກງກໍຄືກັນ ຢູ່ໃນບ້ານນີ້ ແບ່ງເຮືອນນັ້ນເຮືອນນີ້ເລີຍ ເຂົາເຈົ້າໄດ້ບັດມື້ເຮົາບໍ່ໄດ້ກິນ. ເຮືອນເຈົ້ານະ ບໍ່ແມ່ນໂຕອັນຝາກະຈ້ານນັ້ນບໍ່? ບໍ່ລູກເອີຍ ເຮືອນແມ່ກໍໃຫຍ່ສົມຄວນ. ໂຕມີຜັກ ເອົາຜ້າ ເອົາຫຍັງເຮັດຝານະ? ໄມ້ບໍ່? ໄມ້. ເຮືອນໄມ້ ຫາກແມ່ກໍກໍ່ກະລາມ ສອງຊັ້ນ. ຫາກຍັງບໍ່ແລ້ວລູກເອີຍ ເພາະວ່າ ດີແຕ່ລູກຈູດບໍ່ຫອມ. ທາງໃນນັ້ນກໍຍັງບໍ່ແລ້ວແມ່ນັ້ນ. ຄັນໄດກໍຄັນໄດໄມ້ນີ້ແຫຼະ ເຈົ້າກໍກ້າຂຶ້ນບໍ່ໄດ້ດອກເດີ້. ເຂົາເວົ້າດອກ ອັນນີ້ ໄດ້ຍິນເຂົາເວົ້າເລີຍ. ແມ່ນ ເຮືອນກໍໃຫຍ່ຢູ່ລູກເອີຍ. ບໍ່ໄດ້ຕົວະໄດ້ອຳ. ເຂົາກໍເວົ້າຢູ່ ລາວກໍລ້ຽງບັກຄຳລາ ເຂົາກໍບໍ່ໄດ້ວ່າຫຍັງນະ. ຫາກຍັງບໍ່ແລ້ວ. ເພາະວ່າເຈົ້າດີ. ຮະ ກະໂລກໍຍັງໄວ້ ໃຊ້ຊີວິດໄປ ສູ້ໄປເນາະ ຄວາມດີ. ນັ້ນແຫຼະ ທຳໄປແລ້ວມັນສະບາຍໃຈໄດ໋ ຄວາມດີ. ຫາກເວົ້ານຳລູກຄວາມຈິງເດ້ ຢ່າແລ້ວ ຊ່ຳນັ້ນແລ້ວ ເບິດແຮງແລ້ວ. ນີ້ແມ່ຕັດອ້ອຍໄດ໋ລູກເອີຍ ບໍ່ໄດ້ຂາຍສິ່ງຂາຍຂອງ ຄັນແມ່ຫາກໍໄດ້. ໂດຍ. ໄປຕັດອ້ອຍຢູ່ພຸ້ນແລ້ວ ມາຕະກີ້ເຮົາດາວກໍໄດ້ ໄດ້ຂີ້ດິນເນາະ ເຂົາເຈົ້າມາກໍ່ໃຫ້ນະ. ແມ່ນ. ແມ່ນ ບັດນີ້ເຮົາຕັດອ້ອຍມາແລ້ວເຮົາເອົາໃຫ້ເຂົາ. ເຮືອນພໍ່ພູວັນນະເດ້. ໂດຍ ໂດຍ. ພໍ່ພູວັນລາວມັກຫາຢາຍຄົນດອກ. ແມ່ນ. ຢາຍອັນດິນມອກດິນແມັກນະ ເຫຼັກຫຼານະນະ. ແລ້ວລະເພິ່ນໃຫ້ພອນເນາະ. ແບບຂ້ອຍໄປພອນສັງກະສີນຳຫວຽດນີ້ແຫຼະ ແບບນີ້ແຫຼະ. ແມ່ນ. ເອົາ ອັນນີ້ກໍຕ້ອງຂໍໂທດແມ່ປ້າເດີ ທີ່ເຮົາຖາມຕົງ ແລ້ວກໍຖາມຄວາມຈິງເດີ. ແມ່ນ ແມ່ກໍຕອບຄວາມຈິງ. ເພື່ອຫຍັງ? ເພື່ອໃຫ້ FC ຮູ້ວ່າ ຄວາມຈິງແລ້ວທີ່ລາວຊ່ອຍເຫຼືອບ່າວຄຳຫຼ້ານີ້ ລາວກໍບໍ່ໄດ້ລ່ຳລວຍຫຍັງ ແຕ່ວ່າສິ່ງທີ່ລາວລວຍກໍຄືນ້ຳໃຈ. ນ້ຳໃຈ. ເທົ່າທີ່ບ່າວບອດຮູ້ມາ ພີ່ນ້ອງເອີຍ. ກໍຄືລູກເຫັນແດ່ ໄປລ່ຳໄປລວຍ ພາກໍໄດ້ນຳລູກ ພວກລູກ. ອ້າວ ເຕັ້ນແລ່ນເນາະ ຄັນບໍ່ມີລູກເຂົ້າມາ ແມ່ກໍຈັກຊິດົນປານໃດແຫຼະ. ໂດຍ. ແມ່ນລະວ່າລູກ. ແມ່ນໆໆ ຈັກເຫິງປານໃດຊິໃສ່ຜ້າເຊີລ່າເນາະ. ແມ່ນ. ໂອ້ຍ ຄວາມຫວັງແມ່ບໍ່ໄດ້ໃສ່ລູກເອີຍ ຄຳໄທຊິໃສ່ຜ້າຫວຽດເດີ. ຜ້າໄມ້ກະຈ້ານນະບໍ່? ແມ່ນ. ອໍ ຄວາມຫວັງ. ແນ່ ຟ້າດຽວພຸ້ນແລ້ວ ຮອດຕົກແລ້ງພຸ້ນແລ້ວ. ແກງໜໍ່ໄມ້ມານີ້ຈັກມື້ລຽນແລ້ວນີ້? ແກງຄູ່ມື້ເລີຍລູກເອີຍ. ນັບມາດູຫາ ແຕ່ຂ້ອຍມາ ແຕ່ຂ້າ ແຕ່ຂ້ອຍມາພໍ້ກິນນີ້ຫາກະສາມທ່ຽງ. ແມ່ນແຫຼະ. ສາມມື້ນີ້ເນາະ. ແມ່ນ ກະສາມມື້ນີ້. ບໍ່ ຕອນແລງມື້ນັ້ນກະແກງມັນສີ່ແທ້ເຈົ້າ ສີ່ຫ້າມື້ລຽນ. ຂ້ອຍແຫຼະໄປຫາເຊົ້າ ອັນແຕ່ຖ້າເຈົ້າບໍ່ມານະ ພວກລູກເຊົ້າແລງ ເຊົ້າແລງວ່າຫັ້ນ. ແກງໜໍ່ໄມ້ອັນໃດ? ແຕ່ຕັ້ງແມ່ເກີດມາເປັນຄົນແຫຼະ. ໃຄຢູ່ ບໍ່ໄດ້ ເຮົາບໍ່ໄດ້ເປັນກະເພາະກະແພ ຄັນວ່າເປັນກະເພາະກະແພຢ່າງນີ້. ແມ່ນແລ້ວ. ອ້າວ ແມ່ກໍໄດ້ຄຳຫຼ້າໄດ້ຂຽນ ແມ່ກໍບໍ່ກິນນຳເຂົາ ຂອງແມ່ກໍບໍ່ມັກປານໃດຢູ່. ໜໍ່ໄມ້ ໂອ້ ກິນດູມັນກໍບໍ່ປານໃດແລ້ວ ຄັນຄົນນານໆຈັ່ງໄດ້ກິນນີ້ ມັນ ກິນຄູ່ມື້ເລີຍ ບໍ່ໝົດເດ້ ແຕ່ຂ້ອຍນະ. ຄືແຕ່ຂ້ອຍ ເພື່ອຊິໄດ້ກິນເທື່ອໜຶ່ງ ບັດເຫິງໄດ໋ ແຕ່ຂ້ອຍ. ຄູ່ມື້ລູກເອົານີ້ ບໍ່ໄດ້ຄ່ອຍໄດ້ກິນນະ ວ່າແລ້ວກໍໄດ້. ບໍ່ຈັກແນວຫາເນາະ. ບໍ່ຈັກແນວຫາ. ບໍ່ຈັກແນວກິນຄືກັນເນາະ. ມັນບໍ່ຈັກແນວຫາ ເຮົາຂໍອະນຸຍາດນຳເຮົາເຫັນຊື່ເນາະ. ບັດເພື່ອຊິໄປກຳຊີ້ນໝູກໍຢູ່ບ້ານເດື່ອພຸ້ນແຫຼະ. ຢູ່ບ້ານນີ້ເຂົາເຈົ້າໄປຂາຍໄດ໋. ໄປແຖວນີ້ກໍພຸ້ນ. ຄັນປາກໍພຸ້ນແຫຼະ ລູກຮ້ານຕັດຜົມພຸ້ນແຫຼະ. ບັດໄດ້ເງິນລະເລັກລະນ້ອຍ ພໍດີໄປທາງໃໝ່ບິດຊະ. ອໍ ຊື້ຢ່າງໜຶ່ງບິດຢ່າງໜຶ່ງເນາະ. ແມ່ນ ຕໍ່ຄວາມຈິງຫັ້ນ. ແມ່ນໆ. ຂ້ອຍກໍງຶດຢູ່. ຖ້າເຈົ້າເງິນລົງໄຮ່ລົງນານີ້ ເຮັດໄດ້ຈັ່ງມີຕັດອ້ອຍແຕ່ຍາມແລ້ງພຸ້ນບໍ່? ບໍ່ລູກເອີຍ ເວົ້າຄວາມຈິງ ເງິນດຳນານີ້ແຫຼະ ມັນພໍດີເຍາະເຂົ້າໄປ. ເຍາະຂາຍເຂົ້າ. ຂາຍເຂົ້າແລ້ວຊື້ນ້ຳມັນນີ້ ແລ້ວໄດ້ປຸຍສອບໜຶ່ງ ແລ້ວນ້ຳມັນ ນ້ຳມັນນັ້ນ ຊື້ນ້ຳມັນ 700,000 ນີ້ຍັງເທົ່ານີ້ແຫຼະນີ້ລູກ ກໍພໍດີຊິແລ້ວ. ແມ່ນວ່າໃຊ້ອັນ ໃຫ້ຈຳເປັນແຮງເນາະ. ໃຊ້ແບບປະຢັດ. ຄຳຢູ່ດີມີແຮງ ພໍແຕ່ຊື້ພິກຊື້ເກືອແລ້ວແລ້ວໄປລູກເອີຍ. ວ່າສາທຸ ບໍ່ແມ່ນມຶງທຸກແທ້ໆ ບໍ່ທຸກກໍແມ່ນຫຍັງ ແມ່ນຄົນນ້ອຍຕື່ນແລ້ວມາຢູ່ນຳ ເອີ ແມ່ມັນ ແມ່ຢູ່ ລູກຫຼານ ລູກຫຼານກໍບໍ່ຄ່ອຍໄດ້ກິນໄດ້ກະຕົ້ມຂະໜົມເລີຍ. ແບບເຮົາມາຢູ່ແບບນີ້ເນາະ ເຂົາກໍບໍ່ຄ່ອຍເຂົ້າບ້ານ. ມາລີ້ຢູ່ນາເນາະ. ແມ່ນ ຢູ່ບ້ານກໍເຂົາກໍຢູ່ໄປກັບເຂົາ ສອງນ້ອຍອັນນີ້ ຊັ້ນບໍ່ວ່າວ່າ ມັນໄປຫາຮັບຈ້າງເອົາ ມັນເຄີຍທຸກແຕ່ນ້ອຍ. ແບບຄົນ ສູ້ຊີວິດ. ຄົນຂວາດຂາດ ຂວາດຂາດ ຖຽງເພິ່ນເວົ້າ ຂວາດຂາດຄວາມອົບອຸ່ນເນາະ. ແມ່ນ ມັນບໍ່ມີພໍ່ເດ້ຊະ. ອັນນີ້ຂອງແມ່ມັນຫາກໍເອົານີ້. ເດັກນ້ອຍສອງໂຕນັ້ນຂ້ອຍລ້ຽງເບິດໄດ໋. ໃຄຢູ່ ບໍ່ຍັງ ເພິ່ນຍັງບອກໄດ້ໃສ່ຟັງ ມັນກໍງ່າຍ ແບບວ່າ ບອກເຮົາສອນໄປທາງທີ່ດີເນາະ. ແມ່ນ. ໄປ ເຂົາຍັງຟັງ ບາງເດັກນ້ອຍບາງຄົນບໍ່ໄດ້ຟັງ. ຄືຂ້ອຍເວົ້າກັບເຈົ້າແນ່ວ່າບໍ່ໄດ້ກໍຢາກບືນເຮັດໄຮ່ເຮັດນາ ເຮັດເພື່ອໄວ້ຊື້ນ້ຳມູກນ້ຳມັນຫັ້ນນະ ແຕ່ເຮົາຫາບໍ່ເປັນນະ. ແມ່ນ ບໍ່ໄດ້ແກ້ໄຂໄປຊັ້ນລູກເອີຍ. ເວລາບໍ່ມີກໍໄດ້ເນາະ. ບາດນີ້ອັນ ມັນໜ້ອຍປາກ ມັນກໍບໍ່ເປືອງປານໃດລູກເອີຍ ເຂົ້າ 40-50 ກໍເຮົາໄປຂາຍເດ້. ເຮັດນາໝູ່ນຳເນາະ. ເຮົາໄປຂາຍ ແຕ່ຖ້າເຈົ້າມາກິນນຳນີ້ກໍທຳມະດາມາຢູ່ໄດ໋ລູກເອີຍ. ເບິດຫຼາຍກວ່າເກົ່າຢູ່ດອກ. ກໍເທື່ອລະສາມໂຈກກະນັ້ນ ພໍດີເຕັມມວຍສາມໂຈກ ຖ້າເຈົ້າບໍ່ມາກໍເຕັມມວຍອັນນັ້ນ. ກໍເຫັນວ່າລູກເອີຍ ຢ່າເວົ້າວ່າແມ່ຊິເບິດ ບໍ່ເບິດນະ ມັນໄຫຼມາຢູ່. ເຮົາທຳດີ ເຮົາກໍສະບາຍໃຈເນາະ. ເຄີຍມີໄດ້ ບໍ່ແມ່ນໄດ໋ ຂ້ອຍວ່າເຮົາເອົາໄປຖ່າຍຄລິບບາງບ່ອນນີ້ ມັນແບບວ່າເພິ່ນຊິບໍ່ຢາກຕ້ອນຮັບປານໃດ ແລ້ວມັນອັນ ເຮົາຢູ່ກັນຍາກເນາະ ບ່າວຈ້ອຍເນາະ. ເອົາ ຄັນຊັ້ນກໍ ມັນນັ້ນ ມີບໍ່ແບບແມ່ນີ້ກໍໄດ້ລູກ ເຂົາເຈົ້າກໍກິນຢູ່ແບບນີ້ບໍ່ລູກ? ກະເຄີຍມີຢູ່ຄືກັນ. ແບບເຈົ້ານີ້ກໍໄດ້. ແມ່ນ ແຕ່ວ່າມັນ ເອີຍ ລູກຫຼານເອີຍ ຊິໄດ້ຈົບຄລິບກ່ອນເດີ ສະນະ ຟ້າແຕກແລ້ວ. ເອົາ ສະບາຍດີເດີ. ໂອ້ ພີ່ນ້ອງເອີຍ ຢ້ານຟ້າດັງ ຊິປິດໂທລະສັບກ່ອນ ຟ້າແຕກ. ໂດຍ ເອົາ ຢູ່ດີມີແຮງເດີ ເຈົ້າກໍສູ້ໆເດີ. ຂໍໃຫ້ເຈົ້າຮັ່ງເຈົ້າມີເດີ ປະເສີດເດີ ທຳຄວາມດີເດີ ໃຫ້ເຈົ້າຢູ່ດີມີແຮງ. ເຈົ້າກໍໃຫ້ລ່ຳໃຫ້ລວຍລູກເອີຍ. ໂດຍ ໂດຍ ຈະໄດ້ໃຫ້ມາກວ່າ ໄດ້ກໍໄດ້ ຖ້າເຈົ້າໄດ້ລູກເອີຍ. ສາທຸ.